ອ້າວເນາະພີ່ນ້ອງ ໃນທີ່ສຸດກະນ້ຳບາດານກະສຳເລັດເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງເນາະ. ກະຖືວ່າສຳເລັດພາລະກິດ ແຕ່ເນາະພີ່ນ້ອງ ໂອ້ຍ ໜ້າສົງສານທາງປ້ານ້ອງລິນດາ ນ້ອງກັນຍາເພິ່ນພີ່ນ້ອງເນາະ. ກະເປັນເມື່ອຍພີ່ນ້ອງເນາະ ໃສ່ສະໂລມ ກະພຸ້ນແຫຼະພີ່ນ້ອງ ຍ່າງມາແຕ່ຈຸດສຸມພຸ້ນແຫຼະ ຍ່າງມາ ໂອ້ ພີ່ນ້ອງເນາະ ເພື່ອຮອດພີ່ນ້ອງເນາະ ກະເມື່ອຍຫຼາຍເຕີບພີ່ນ້ອງເອີຍ. ກະບໍ່ຮູ້ວ່າທາງເອື້ອຍເພິ່ນເປັນຫຍັງເນາະພີ່ນ້ອງເນາະ ເພິ່ນກະຮ້ອງໄຫ້ພີ່ນ້ອງ ມື້ນີ້ກະໄດ້ ຈັກເພິ່ນຄິດຫຍັງໃນໃຈເພິ່ນພີ່ນ້ອງເນາະ ໃນຫົວເພິ່ນກະໄດ້ ຫຼືວ່າເມື່ອຍນຳວຽກນຳງານ ແລ່ນຊ້າຍແລ່ນຂວາບໍ ຫຼືວ່າຄິດນຳລູກນຳຫຼານ ບໍ່ຮູ້ຄືກັນນຳເພິ່ນພີ່ນ້ອງເນາະ. ກະມື້ນີ້ເພິ່ນກະໄຫ້ພີ່ນ້ອງເອີຍ ອ້າຍ ພີ່ນ້ອງເນາະ ກະບໍ່ຮູ້ວ່າຊິເຮັດຈັ່ງໃດ. ໂອເຄເນາະພີ່ນ້ອງ ກະມີແຕ່ວ່າໄປສອບຖາມທາງປ້າເພິ່ນເລີຍເນາະ ວ່າເພິ່ນເປັນຫຍັງພີ່ນ້ອງເອີຍມື້ນີ້. ເນາະພີ່ນ້ອງ ຖືວ່າສຳເລັດເສັດສິ້ນພີ່ນ້ອງເນາະ ແລ້ວແຕ່ເມື່ອຄືນນີ້ພີ່ນ້ອງເອີຍ. ປາດໂທ້ ນ້ຳກະເບິ່ງ ຊິລອງສູບເບິ່ງພີ່ນ້ອງເນາະ. ໂອ້ ຍັງຂຸ້ນເນາະ ດຽວໃຫ້ທາງນ້ອງໆເພິ່ນສູບໄວ້ໃຫ້ມັນໃສພີ່ນ້ອງເອີຍ. ພຸ້ນແຫຼະ ບັດແລ້ວກ່ອນພີ່ນ້ອງເນາະ ບັດໃຫ້ທາງນ້ອງໆເພິ່ນມາສູບຕອນແລງ ຫຼືວ່າຕອນທ່ຽງ ຕອນທ່ຽງອາດຊິແດດພີ່ນ້ອງເນາະ ຕອນເຊົ້ານີ້ທາງນ້ອງເພິ່ນຍັງຄາວຽກຢູ່ ກະບໍ່ຮູ້ກັນພີ່ນ້ອງເນາະ. ພໍດີແລ້ວພີ່ນ້ອງເນາະ ບຸນແຕ່ອ້າຍແກ້ວມາຊ່ອຍວານນີ້. ໂອ້ ມາເລັວນ້ອງໆ ມາສູບເບິ່ງດູນ້ຳນີ້ ເປັນຈັ່ງໃດ? ມາສູບເບິ່ງດູນ້ອງກັນຍາ ສູບເບິ່ງ ສູບເບິ່ງ. ຜືດບໍ່? ໂດຍ. ເອົາແຮງ ເອົາແຮງ ອອກແຮງເລີຍ ອອກແຮງ ອອກແຮງ ສູບເບິດສອງມື. ເປັນຈັ່ງໃດ? ໂອ້ ອອກຢູ່. ໂອເຄ ບັດນ້ອງລິນດາມາກ່ອນ. ສະບາຍດີພີ່ນ້ອງໄວ້. ສະບາຍດີ. ເດ້ ໃສນ້ອງລິນດາໄປໃສ? ນ້ອງລິນດາໄປ ໄປໃສ? ໄປໂຮງໝໍ. ໄປໂຮງໝໍ? ເອົ້າ ເປັນຫຍັງຄືໄປໂຮງໝໍລູກ? ໄປໂຮງໝໍ. ລາວເປັນຫຍັງ? ປ້າເປັນ ປ້າເມື່ອຍ ເຈັບທ້ອງຄືນ. ອ້າວ ປ້າເຈັບທ້ອງ? ໂດຍ ຄືນ. ໂອ້ ພີ່ນ້ອງເອີຍ ສະເພາະຈະບໍ່ເຫັນນ້ອງລິນດາປ້າ. ລຸງກໍໄປນຳບໍ່? ບໍ່ ລຸງບໍ່ໄດ້ໄປ. ອ້າວ ໃຜໄປສົ່ງລາວ? ອັນນັ້ນ ໃຜໄປສົ່ງປ້າໄປໂຮງໝໍ? ລູກລາວ. ລູກ ລູກຜູ້ໃຫຍ່. ໂອ້ ລາວໄປສົ່ງຢູ່ໂຮງໝໍ ຢູ່ໃນຈຸດສຸມນີ້ລູກ? ໂດຍ. ເຈົ້າຢູ່ກັບໃຜ? ຍ່າງມາເດ. ເຈົ້າຍ່າງມາ? ໂດຍ. ອໍ ນັ້ນ ປ້າເຂົາຍ່າງມາ. ຍ່າງມາ ລາວໄປໃສບັດນີ້? ລາວມາພີ້. ຮະ? ຕອນນີ້ລາວຍັງຢູ່ຈຸດສຸມຢູ່ບໍ່? ຮະ? ລາວຍັງຢູ່ໂຮງໝໍບໍ່ຕອນນີ້? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ແຕ່ພໍມາບໍ່ເຫັນໃຜເລີຍພີ່ນ້ອງເອີຍ. ເລື່ອງນ້ຳປະໄວ້ກ່ອນເພິ່ນເນາະ. ໄປໆ ມາເຮືອນພີ້. ພີ່ນ້ອງເອີຍ ໃສ່ສະໂລມອີກແລ້ວເບິ່ງນີ້ເນາະ ໄປໂຮງໝໍ ເປັນເມື່ອຍອີກແລ້ວພີ່ນ້ອງເອີຍ ທາງປ້ານະ. ໄປອີກເດ້. ເຮີ້ຍ ພີ່ນ້ອງເອີຍເນາະ ເປັນເມື່ອຍອີກແລ້ວ. ເຈົ້າຢູ່ກັບໃຜຊະ? ຢູ່ກັບເພື່ອນຂ້ອຍ. ໄປໆ ຂຶ້ນ. ໂອ້ຍ ພີ່ນ້ອງເອີຍ ເປັນເມື່ອຍເປັນຫຍັງເນາະ. ໂອ້ ມີແຕ່ເຂົ້ານະ. ປັດກ່ອນລູກ ປັດກ່ອນ ປັດກ່ອນ ມັນແປນໄວ້. ພີ້ໆໆ ປັດເຮືອນເດີ. ຊຸມເຈົ້າກິນເຂົ້າກິນນ້ຳແລ້ວປັດເຮືອນເດີລູກເດີ. ປັດຕອນນັ້ນຢຽບເຂົ້າ ເຫັນບໍ່? ຢຽບເຂົ້າຢຽບນ້ຳ ມັນຕິດຕີນຕິດມືເດ້ລູກ. ຫ້ອຍໄວ້ຕິບເຂົ້າ. ພໍ່ແມ່ບໍ່ຢູ່ພີ່ນ້ອງ ບັດນີ້ໄປໂຮງໝໍເບິດແລ້ວ. ກວດລົງລຸ່ມພຸ້ນ. ກວດໄປເລີຍ. ນີ້ແມ່ນເບິດນີ້ ກວດໄປເລີຍລູກ. ອາຈານເອົາໜັງເອີ້ນໄປຂຶ້ນມາໄດ້. ຊຸມເຈົ້າກິນເຂົ້າແລ້ວ? ໂດຍ. ກິນກັບຫຍັງຫັ້ນນະ? ແກງຫຍັງ? ແກງປາບໍ່ນະ? ໃຜໄດ້ປາມາ? ອ້າຍເພິ່ນ ເອົາມາແຕ່ນາ. ອ້າຍເພິ່ນມາໃຫ້. ສະບາຍດີນາງນ້ອຍ. ສະບາຍດີ. ມື້ນີ້ພໍ່ເຈົ້າໄປໃສ ແມ່ເຈົ້າໄປໃສ? ພໍ່ຂ້ອຍຢູ່ນາ. ພໍ່ເຈົ້າຢູ່ນາ. ແມ່ເຈົ້າໄປໃສ? ແມ່ຂ້ອຍໄປໂຮງໝໍ. ຄືນ້ອງລິນດາເວົ້າເມື່ອກີ້ນີ້ແຫຼະ ພີ່ນ້ອງເນາະ. ໄປໂຮງໝໍ ເພິ່ນເຈັບທ້ອງບໍ່ ຄືວ່າ? ມັນເມື່ອຍ. ເມື່ອຍ ລາວເມື່ອຍ ໃຜຊິວ່າມັນ ຄືວ່າແຫຼະ ພີ່ນ້ອງ ບ້ານເພິ່ນເອີ້ນ ມີແຕ່ມັນ ມັນໄປສົ່ງສະໂລມ. ລາວໄປສົ່ງສະໂລມ ເວົ້າລາວເດີ ບັດນີ້ເດີ ລາວໄປສົ່ງສະໂລມ ສີເຫຼືອງໆ. ຜ້າຫົ່ມຊຸມເຈົ້າພັບໄວ້ເດີ ພັບໄວ້ ເສື້ອຜ້ານີ້ພັບໄວ້ ຜ້າຫົ່ມພັບໄວ້ ພັບໄວ້ແລ້ວບໍ່ຜ້າຫົ່ມ? ຫຶ? ພັບໄວ້ ຜ້າຫົ່ມໝອນລຸກມາຕອນເຊົ້າແລ້ວພັບໄວ້ ມັນອັນນະ ຕົວນີ້ຂີ້ເຂັບແມງງອດເຂົ້າໄປເດ້. ນີ້ຄືຜ້າຫົ່ມນີ້ ເກັບໄວ້ເດີລູກເດີ. ຕື່ນເຊົ້າມາແລ້ວພັບ ພັບເປັນບໍ່? ລອງພັບເບິ່ງດູ ລອງພັບໃຫ້ນ້າບ່າວເບິ່ງດູ. ພັບແບບໃດ? ພັບຜ້າຫົ່ມ ພັບແບບໃດ? ລອງພັບເບິ່ງດູ ລອງພັບເບິ່ງດູ ສອງຄົນ ໃຜຊິເປັນ? ເອົາ ໃຜຊິເປັນ? ມີຈັກຜືນຜ້າຫົ່ມນະ? ລອງເບິ່ງ ພັບເປັນບໍ່? ລອງເບິ່ງດູ ລອງເບິ່ງດູ. ລອງເບິ່ງບາດນີ້. ອ້າວ ໃຜຊິພັບເປັນບາດນີ້? ເອົາ ພັບເຂົ້າກັນ. ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດ ເອົ້າ ນີ້ ລອງເບິ່ງບາດນີ້. ໂອເຄ ພັບເຂົ້າກັນ. ໃສ່ ເບິດແລ້ວບໍ່? ໃສ່ຕົວນະ ໄວ້ຢູ່ເທິງບໍ່? ເອົາ ໄວ້ຢູ່ເທິງກໍໄວ້. ເອົາໄວ້ບາດນີ້ ເອົາໄວ້ ໄວ້ຢູ່ເທິງ. ຄືໄວ້ວ່າຊັ້ນລະ. ສົ່ງເສື້ອໄວ້ກະຕ່າ ເສື້ອຜ້າໜ້າແພເອົາໄວ້. ເງິນໃບພັນ 1000 ກີບ ເອົາໄວ້ລູກ ເອົາໄວ້. ຕື່ນເຊົ້າມາແລ້ວພັບຕະຫຼອດເດີ. ມື້ດຽວມື້ອື່ນວ່າຊິເຂົ້າມາ ຖ້າຍັງເຫັນນີ້ບໍ່ໄດ້ເດ້. ໂອເຄບໍ່? ໂອເຄ ສັນຍາ ສັນຍາເນາະ. ໂອເຄ ສັນຍາ. ໂອເຄ ຖ້າມາຍັງເຫັນອີກບໍ່ໄດ້ ນ້າບ່າວບໍ່ເຂົ້າມາຫາໄດ໋ມື້ໜ້າເດີ. ພັບເປັນລະບຽບ ສົ່ງເສື້ອເປັນຮຽບຮ້ອຍ ມັນຈັ່ງງູຂີ້ເຂັບບໍ່ເຂົ້າມາ ແລ້ວກະມັນກະບໍ່ເປື້ອນ. ເຮົາກະຕອນເຮົານອນກະບໍ່ນອນຫຼິ້ນບ່ອນນອນ ຕອນເຮົານອນ ເຮົາໄປນອນຫຼິ້ນບ່ອນອື່ນ ບ່ອນຕຽງບໍ່ ຫຼືວ່າຂ້າງນອກ ເຮົາບໍ່ນອນຫຼິ້ນແນວນີ້ ເພາະວ່າມັນ ຜ້າຫົ່ມມັນຖືກເຫື່ອຖືກໄຄເຮົາມັນເໝັນ. ເວລາເຮົາກະຊັກ ຈັກໜ້ອຍນ້ຳໃສທີ່ຊັກເດີ. ພາກັນສູບຕອນແລງ ຕອນນີ້ມັນຄ່ຳ ຕອນທ່ຽງນະມັນຮ້ອນແດດ ສູບໃຫ້ມັນໃສ. ບັດນ້ອງລິນດາມາກະຊວນເພິ່ນສູບ ກະຟັງເບິ່ງອາການທາງປ້າເພິ່ນກ່ອນ ພີ່ນ້ອງເອີຍ ວ່າປ້າເພິ່ນຊິໄຄແດ່ບໍ່ມື້ນີ້ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ເພິ່ນຂີ່ລົດຈັກໄປບໍ່? ບໍ່. ເພິ່ນ ຮະ? ຍ່າງໄປ? ຂີ່ລົດຈັກ ເມື່ອກີ້ນີ້ເພິ່ນຂີ່ລົດຈັກ ຍ່າງ ຊິກັບບ້ານຍ່າງອີກ. ປາດໂທ້ ຍ່າງຖືສະໂລມ. ຍ່າງຖືສະໂລມມາ. ເອື້ອຍຂ້ອຍຖືສະໂລມ. ພາຂ້ອຍຍ່າງ. ເຫຼືອແຕ່ສອງສາມຄົນບາດນີ້. ມື້ນີ້ອອກໄປຍັງ ໄປປັ່ນເຂົ້າບໍ່ພໍ່ເຈົ້າ? ໂດຍ. ອອກໄປປັ່ນເຂົ້າ. ກິນເຂົ້າກິນນ້ຳແລ້ວເຈົ້ານະ? ກິນແລ້ວ. ເຈົ້າກິນກັບຫຍັງເຈົ້າ? ກິນມາມ່າ. ມາມ່າເຈົ້າ. ກິນມາມ່າ. ຍັງເຫຼືອບໍ່? ເຫຼືອສ່ຳໃດມາມ່າ? ປະມານອັນດຽວ. ເຫຼືອອັນດຽວ. ປາດໂທ້ ຄືວ່າຫຼາຍໆຄົນເນາະ ທັງລູກທັງຫຼານພຸ້ນ. ອັນນີ້ກໍກິນບໍ່ຢຸດເລີຍນີ້. ເອົ້າ ພໍ່ແມ່ບໍ່ຢູ່ ພີ່ນ້ອງເອີຍ. ພໍ່ແມ່ກໍໄປວຽກໄປງານ ໄປສົ່ງສະໂລມ ເຫຼືອແຕ່ລູກ. ໃສ່ປາກະປ໋ອງເບິດແລ້ວລູກ? ຮະ? ເບິດແລ້ວ. ເບິດແລ້ວປາກະປ໋ອງ. ຍັງຢູ່ບໍ່? ຍັງອັນດຽວ. ໂອ້ ຍັງມີຢູ່ ຍັງມີຢູ່. ໂອເຄ. ຢາກໍເບິດແລ້ວ. ໃຊ້ຢາເບິ່ງ. ຢາເຈົ້າບໍ່ໂຕນີ້? ເບິດແລ້ວ. ເພິ່ນໃຫ້ກິນແນວລະຈັກເມັດອັນນີ້? ແນວລະເມັດ ສອງເມັດ. ແນ່ ຕິດໄອນຳກັນບໍ່ຈັກນະ? ມັນໄອ ໄອຄືກັນ. ໄອຄືກັນ. ໄອແຕ່ນາ. ເປັດແຕ່ໂມ. ເຈົ້າທັນໄດ້ກິນຢາບໍ່ຕອນເຊົ້ານີ້? ຫື? ຍັງ. ອໍ ກິນເຂົ້າແລ້ວບໍ່ລະ? ກິນເຂົ້າແລ້ວກໍກິນຢາ ເພິ່ນ ເອົາ ກິນຢາ ກິນຢາ ມັນຈັ່ງດີ. ເອົາ ໄວໆ. ປັນກິນນຳກັນ. ອັນນີ້ກະກິນມັນຈັ່ງດີ ຈະບໍ່ໄອ. ໂຕນີ້ຢາຫຍັງ? ຢາອົມບໍ່? ບໍ່ແມ່ນ. ບໍ່ແມ່ນ. ໂອເຄ. ຢາອັນນັ້ນ ລຸງຊື້ໃຫ້ບາງທີນັ້ນ ກໍເບິດແລ້ວ. ກິນກໍເບິດ ກໍເບິດ. ເອີ ເຈົ້າກໍກິນຢາໄດ້ຢູ່ເນາະ? ໄດ້. ກິນໄດ້ແຕ່ ເຈົ້າກິນໄດ້ແຕ່ນ້ອຍພຸ້ນບໍ່? ຫຼືຫາ ກິນໄດ້ແຕ່ນ້ອຍ ຖ້າກິນ ມັນກະ ຍ່າຂ້ອຍບອກວ່າກິນຢາ ກໍກິນ. ມີຈອກອັນດຽວເດ້ ຈອກນະລູກ ເດ້ ຈອກ ເອີ ຈອກ ເບິດແລ້ວນະ. ເດ້ ເປັ່ງເອົາ ຜູ້ໆ ເບິ່ງນະ ບ່າວຊິຍໍມາໃຫ້ມາ. ເອົາໂຕນີ້ແຫຼະ ໂຕນີ້ກໍມີ. ເອົາອອກໂຕນະ ດຽວວ່າຊິຍໍໄປໃຫ້. ເອີ ນີ້ ເອີ ແກະອອກກ່ອນນີ້ ເອົາມີດ ເອີ ແກະອອກນຳໜ້ອຍ. ເອົາມີດກໍໄດ້ລູກ ມາປາດອອກ. ເອົາ ໃຜຊິແກະອອກໄດ້ບັດນີ້ ແລ້ວມັນຫັກເດ້. ເອົາມີດມາສວດປາດແປັດອອກ ໃຊ້ມີດໜ້ອຍ ເອົາມີດໜ້ອຍມາ. ໂອເຄ ນັ້ນແຫຼະ ເອົາຫຳມື ມືຫຳອອກ. ເອີ ເຂົ້າຢູ່ບໍ່ມີດ? ສຽງເຂົ້າ ສຽງກັນເຂົ້າເລີຍ. ເອີ ໂອ້ ລະວັງລູກ ຢ່າເອົາຂຶ້ນລົງ. ເອີ ຈິງເອົາ ເດ້ ສະຫຼາດ ສະຫຼາດເດີເລື່ອງ. ເອີ ອັນນັ້ນເດີ ປະກຽງ ຢ່າມັນ ເດ້ ໂອເຄ ເອົາອອກ ໄປກິນບາດນີ້. ເຈົ້າຈ້າ ເຈົ້າ ເອົາ ເຈົ້າ ເຈົ້າ ຢ່າລົງມາເດີ ລະເຕັມໂຕເລີຍ ເອົາໄປແຕ່ເບິ່ງລະ. ກວບໄວ້ເດີ ກະໂຕະກະຕຽວ ເອົາເຂົ້າໄປໄວ້ພຸ້ນ. ເອີ ມິກກີ້ເອີຍ ປາດ ຕັກເລີຍໂລ ບໍ່ໄດ້ກິນແນວນີ້ ກວດລົງ ກວດລົງ. ເອີ ຄົນນ້ອຍເພິ່ນກິນແບບຊີ້ເນາະ ອັນນີ້ກິນແລ້ວກໍປາລົງແບບຊີ້ນີ້. ໃສ່ແລ້ວແຕ່ມັນຢານຳມາ. ຫາແນວກວບໄວ້ ເຫັນບໍ່ກະໂຕະ ໄປຈາກຕະລາງເຢັນເຂົາຕະເວັນພະ. ເອີ ກວບໄກ່ຂຶ້ນເດ້ ໃສ່ກະໂຕກຢາງເດ້ ກະໂຕກຢາງ ບໍ່ເຫັນ ປະແຈໃດລະ ຢູ່ນອກພຸ້ນບໍ່? ຕອນແລງລະລ້າງຖ້ວຍ ລ້າງບ່ວງ ໜຶ້ງເຂົ້າ. ເອີ ເພິ່ນໄປແຕ່ເຊົ້າພຸ້ນບໍ່ ຫຼື? ເອີ ມາໃໝ່ ເອີ ຫຶ? ຫຍັງ? ມັນມາສະຫຼອງແລ້ວ. ມາແລ້ວບໍ່? ຢູ່ໃສ? ເຈົ້າເຫັນບໍ່? ໄປເຫັນມັນ ໄປ ໄປເບິ່ງ ໃສ ໃສ? ພຸ້ນ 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 ເພິ່ນຂີ່ລົດຫຍັງມາ? ບໍ່ ຍ່າງ ໄປ ໄປເບິ່ງ ໄປ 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 ໄປ. ໂອ້ ເພິ່ນຍ່າງມາແຕ່ຈຸດສູງເວີຍ ເວີຍ ຢ່າໂດດ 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 ຢ່າໂດດເດ້ ຢ່າໂດດເດ້ ໄປ ໄປ ໄປ. ພຸ້ນ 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 ພຸ້ນ. ແລ່ນ ແລ່ນ ເອີ ຍ່າງມາໃສ່ສະໂລມມານີ້ ປາດໂທ້ ພີ່ນ້ອງເອີຍເນາະ ມາແຕ່ໃສ່ສະໂລມ ພີ່ນ້ອງເອີຍ ປາດໂທ້ ຍ່າງມາ ໂອ້ ປາດໂທ້ ສະບາຍດີ ສະບາຍດີ ໄດ້ຍ່າງມານະ ອັນນີ້ຫະ. ໂດຍ ຍ່າງມາ. ປາດໂທ້ ໄປ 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 ຂຶ້ນເບິ່ງແດ່ ເລືອດຊິອອກແລ້ວຫະ ນີ້ເລືອດ ເອົາຂຶ້ນສູງໆ ຂຶ້ນສູງໆ ເອີ. ອໍ ໂຕ ພີ່ນ້ອງ ພີ່ນ້ອງ ໄປແຕ່ເຊົ້າພຸ້ນບໍ່? ໂດຍ. ເອີ ເປັນເມື່ອຍບໍ່ມື້ຄືນນີ້ຫະ? ເມື່ອຍ ບໍ່ໄດ້ນອນເລີຍ ເຈັບທ້ອງ. ເຈັບທ້ອງພ້ອມ? ໂດຍ. ໄປກິນຫຍັງ? ບໍ່ໄດ້ກິນຫຍັງ ເຂົ້າກໍບໍ່ໄດ້ກິນ ກະຈິບ. ໂອ້ຍ ຕາຍ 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 ໃຫ້ນ້ອງລິນດາຂຶ້ນກ່ອນ. ລອງເດີ ຂຶ້ນທາງເທິງ ຄ່ອຍຂຶ້ນເດີ ຄ່ອຍຂຶ້ນ ຄ່ອຍຂຶ້ນ ຖ້າປ້າກ່ອນ. ອໍ ພີ່ນ້ອງເນາະ ໄປໃສ່ສະໂລມ. ອຶບ ເບິ່ງນ້ຳສະໂລມຍ້ອຍລົງຢູ່ບໍ່? ເບິ່ງ ຍ້ອຍຢູ່ເນາະ. ກະນີ້ຫວາ? ຜົວເຈົ້າອອກນາບໍ່? ໂດຍ. ພີ່ນ້ອງ ກາງຄືນນີ້ອອກ. ລອງມາເກາະເດີລູກຫຼານ ຢ່າມາເກາະສາຍ. ເຈັບເມື່ອຍ ຍັງບໍ່ທັນກິນເຂົ້າ. ເຈັບທ້ອງ ເຈັບທ້ອງວ່າຊັ້ນເນາະ. ເຈັບທ້ອງຄືນນີ້. ບໍ່ບາຍຫາ ບໍ່ບາຍ. ເມື່ອຍ ເມື່ອຍແຕ່ດົນແລ້ວ. ຢ່າ ຢຸດ ຢຸດ ຢຸດ. ອັນນີ້ກະອາຍຸແຍ່ 380,000. ໂດຍ. ເອົາໄປໃບສະໂນຄົວແລ້ວເຂົາບອກ. ຮະ? ເຂົາວ່ານັ້ນ ຄິດວ່າເຂົາບໍ່ໄດ້ເອົາເງິນ ເອົາໄປໃບສະໂນຄົວນະ ແລ້ວເຂົາວ່າ ອັນນັ້ນຢາຊື້ກະເສດ ອັນນີ້ບໍ່ແມ່ນຢູ່ໂຮງໝໍເຂົາວ່າ. ເອົາແລ້ວ ເຂົ້າກໍບໍ່ໄດ້ກິນ ເຂົ້າກໍບໍ່ໄດ້ກິນເລີຍເນາະ. ຍັງບໍ່ທັນກິນ. ບໍ່ຢາກເລີຍບໍ່? ກິນໝາກໄມ້ນຳກໍໄດ້ ມີແຮງ. ຜົວຂ້ອຍຍັງຊິຂົນເຂົ້າ ຍັງ ເຂົາວ່າມະແລງມາ. ມື້ນີ້ຊິແລ້ວຢູ່ບໍ່ຂົນເຂົ້າ? ແລ້ວແຫຼະ. ໃຫ້ທາງຜົວເຈົ້າມາ ໂດຍ. ມາເບິ່ງມາແຍງ. ຄືນນີ້ບໍ່ໄດ້ນອນເລີຍ. ສອດແຈ້ງ ສອດແຈ້ງເລີຍ ນອນບໍ່ຫຼັບ. ແວ່ງນີ້ ຫຶ ບັກຫຍ້າ ແລ້ວ ແລ້ວນະ ພວກເຮັດນ້ຳ. ແລ້ວ ລົງໄປຈອບເບິ່ງກິນນີ້ ແຕ່ວ່າມັນຍັງຂຸ້ນຢູ່ ແລ້ວກໍໃຫ້ທາງນ້ອງ ນ້ອງລິນດາໄປສູບໃຫ້ມັນໃສເດີ ສູບໃຫ້ມັນໃສ ປ່ຽນກັນສູບ ເມື່ອຍແລ້ວກໍເຊົາ. ບໍ່ມີຄົນຢູ່ເນາະ ເພາະວ່າວຽກຕອນນີ້ຍັງອັນນັ້ນຢູ່. ມື້ນີ້ຊິເບິດບໍ່ສະໂລມມື້ນີ້ເນາະ? ເພິ່ນວ່າໃສ່ຖົງດຽວບໍ່ເພິ່ນນະ? ໃສ່ຖົງດຽວກ່ອນ. ລາວບໍ່ໄດ້ສັກຢາບໍ່? ບໍ່. ຢາກໍບໍ່ໄດ້ຖືບໍ່? ບໍ່. ເພິ່ນບໍ່ແຕ່ງໃຫ້ບໍ່ ຫຼືວ່າເພິ່ນວ່າ ເຂົາບໍ່ແຕ່ງໃຫ້ ເພາະວ່າຂ້ອຍເຈັບໝົດກະຕອດກະຕອນ. ຢາໂຕໃດດີນີ້ໃຫ້ເຈົ້າວາງໃຫ້ ເຂົາວ່າຂ້ອຍເວົ້າອັນນັ້ນຈຸອັນນັ້ນແພດ ແລ້ວເຂົາບໍ່ໄດ້ວາງໃຫ້. ມີແຕ່ເຂົາໃສ່ສະໂລມ ບອກແລ້ວເຂົາວ່າຂ້ອຍເຈັບໝົດກະຕອນກະຕອນນີ້ ເອັນເສັ້ນເຈັບໝົດ ເຂົາວ່າກະດູກກະເຈັບໝົດ. ມີບໍ່ ເຂົາວ່າຢານັ້ນດີນັ້ນບໍ່ ລະແພດບໍ່ປາກເລີຍ. ມີແຕ່ສົ່ງສະໂລມເມືອ. ບໍ່ໄດ້ກວດບໍ່? ບໍ່ໄດ້ເຊັກເບິ່ງຕົວດັ່ງກ່າວ? ເຂົາບໍ່ໄດ້ກວດ. ແພດຜູ້ດຽວຢູ່ໂຮງໝໍ. ແພດຜູ້ຊາຍ. ເຈົ້າໄປໂຮງໝໍຕົວໃດ? ໂຮງໝໍທີ່ວ່າໄປຕວດນ້ອງ ໂຮງໝໍນ້ອຍ ຫຼືວ່າບ່ອນໃໝ່? ໂຮງໝໍນີ້ແຫຼະ ສຸກສາລານີ້. ອັນນີ້ໂຮງໝໍນີ້ແຫຼະ ຂາຍຖືອັນນັ້ນໃບສະໂນຄົວ ແລ້ວເຂົາບໍ່ເອົາ. ເຂົາວ່າບໍ່ແມ່ນອັນນັ້ນ ສະໂລມຊື້ເອົາໄວ້ຢູ່ນີ້ ອັນນີ້ສະໂລມປະເສດ ເຂົາຢາກໄດ້ເງິນ. ບໍ່ຄືໂຮງໝໍໃຫຍ່ເດ້ ໂຮງໝໍໃຫຍ່ກໍແນວ ອັນນີ້ແບບວ່າເພິ່ນກໍເປັນຄລີນິກນ້ອຍ. ຈະເປັນມານີ້ດົນແລ້ວບໍ່? ເປັນມາເມື່ອຍ 2 ເດືອນປາຍ 2 ເດືອນປາຍເນາະ. ສະແດງວ່າກ່ອນໜ້າ ກ່ອນທີ່ຂ້ອຍເຂົ້າມາເນາະ ສາມຖົງອັນນີ້ແຫຼະ. ຍັງບໍ່ເຊົາ. ສະແດງວ່າເປັນກ່ອນທີ່ຂ້ອຍມາເນາະ. ໂດຍ. ຕອນຂ້ອຍຖ້າໄດ້ມາ ເຂົາເຈົ້າກໍເປັນແລ້ວວ່າຊັ້ນຊະ. ເປັນແລ້ວ. ໂອ້ ເປັນເມື່ອຍ. ລະສົງສານຫຼານ ກໍຢູ່ກັບຫຼານນີ້ແຫຼະ. ມີແຕ່ກິນ ອົດກິນເຂົ້າຄຳສອງຄຳ ແລ້ວກໍກິນໝາກໄມ້ໄປນຳ. ດຽວຕອນທ່ຽງຊິຊື້ໝາກໄມ້ເຂົ້າມາ. ໂດຍ. ເຈົ້າຢາກໝາກຫຍັງ? ໝາກກ້ຽງແອັບເປິ້ນ ຫຼືໝາກຫຍັງ ອະງຸ່ນ ຫຼືຈັ່ງໃດ? ຢາກ ໝາກຫຍັງກໍຢາກ. ໝາກຫຍັງກໍກິນເນາະ. ດຽວຂ້ອຍຊິສະຫຼັບເອົາມາເຂົ້າມາ. ແຕ່ວ່າບໍ່ມີໝາກເງາະຢູ່ໃນນີ້. ເຈັບແລ້ວແບກອັນນັ້ນນ້ຳຫວານ. ແບກນ້ຳ? ບໍ່ ເຂົາວ່າຫຼານວ່າເຈັບແຂນ. ໂອ້ ເຈັບແຂນບໍ່ເຈົ້ານະ? ແມ່ນແລ້ວ ຫິວນ້ຳບັກຫຼາຍ. ຂ້ອຍບອກຢ່າຫິວຫຼາຍເດີ ວ່າມັນເມື່ອຍໄດ໋ວ່າ ລາວກໍຫິວ. ເອົ້າ ບາດນີ້ວິດແລ້ວ ໄຄແນ່ແລ້ວບາດນີ້ ວິດແລ້ວ ວິດແລ້ວ. ຖືວ່າຈັ່ງໃດກໍຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນ ເບິດສູ່ຜູ້ສູ່ຄົນນັ້ນແຫຼະ ມາຊ່ອຍເພິ່ນ. ເອົ້າ ແລ້ວວຽກພຸ້ນແຫຼະ ກໍຊິບຸກ ບືນວຽກ ເຮັດເຮືອນເຮັດຊານ ໃຫ້ທາງອັນເພິ່ນແລ້ວວຽກກ່ອນ ເຮັດເຮືອນເຮັດຊານ ແລ້ວກະ ກໍມີຜ້າກະຈາດບໍ່ໜ້ອຍກໍຊິມາເຕີມພີ່ນ້ອງເນາະ ມາເຕີມຕໍ່ໃຫ້ເພິ່ນນີ້ແຫຼະ. ໂອ້ຍ ສາທຸເຈົ້າ. ຊິມາຕອກຜ້າໃຫ້ ໃຫ້ຜົວເຈົ້າແຫຼະຕອກ. ໂດຍ. ຊື້ຜ້າກະຈາດມາໃສ່. ໄປອອກນຳກັບພໍ່ມັນກະ ພໍ່ກະອອກດຶກ. ລາວອອກນາເດິກມື້ຄືນນີ້. ໂດຍ. ຊວນໃຫ້ຂ້ອຍອອກ ກໍຂ້ອຍໄດ້ຢາກອອກ ເມື່ອຍ ເຂົາວ່າອອກບໍ່ໄດ້ ຢ້ານເຈົ້າລົ້ມ ເຈົ້າຕາກໍບໍ່ດີ. ມີແຕ່ໃຫ້ທາງນ້ອງລິນດາເບິ່ງອັນປ້າຖ້າເດີ. ໂດຍ. ສາມສະໂລມເບິດ ສາມນີ້ເບິດ ສາມແລ້ວເຂົ້າ ທາງອ້າຍທາງທີມງານກໍຊິພຸ້ນແຫຼະ ແລ່ນວຽກທາງເຮືອນຊານເຈົ້າ ແລ້ວກໍເບິ່ງເກາະເຕີມນີ້ມາແລ້ວພຸ້ນແຫຼະ ມີໂອກາດວ່າງໆພຸ້ນແຫຼະ ໃຫ້ເພິ່ນແລ້ວວຽກແລ້ວງານກ່ອນ. ຕອນນີ້ກໍຖືວ່າພັກຜ່ອນກ່ອນ ຂັ້ນຕອນພັກຜ່ອນພີ່ນ້ອງເອີຍ ພັກຜ່ອນຫຼາຍໆ ຢ່າຄິດຫຼາຍພ້ອມ ຄິດຫຼາຍນີ້ແຮງເມື່ອຍເດ້. ໂດຍ. ເຈົ້າໄປຄິດຫຼາຍນະ. ຄິດຫຼາຍແຫຼະກໍນອນບໍ່ຫຼັບຄືນນີ້ກໍ ຫັ້ນ ເຫັນບໍ່? ພວກຂ້ອຍວ່າຢ່າຄິດຫຼາຍ ເຂົາວ່າຄິດຫຼາຍແລ້ວ. ເຈົ້າຄິດນຳຫຍັງ? ຄິດແນວໃດ? ຄິດຢ້ານບໍ່ດີ. ອໍ ຢ້ານສຸຂະພາບເຈົ້າບໍ່ດີ. ໂດຍ. ແບບ ໂອ້ ພີ່ນ້ອງເນາະ ຢ້ານສຸຂະພາບບໍ່ດີເນາະ. ໂດຍ. ລູກກໍຍັງນ້ອຍ. ລູກຍັງນ້ອຍ. ໂດຍ. ໃຊ້ຄົນ ຫຼານແມ່ ໃຜຊິເບິ່ງ ໃຜຊິແຍງ. ນັ້ນແຫຼະ ນອນບໍ່ຫຼັບ ຄິດຫຼາຍ. ເອົາ ອົດເອົາ ອົດເອົາ. ເມື່ອຍ 2-3 ເດືອນຍັງບໍ່ດີ ສອງສະໂລມກໍຍັງບໍ່ດີ. ແນວນັ້ນແຫຼະ ຄິດຫຼາຍ ນອນກາງຄືນກໍບໍ່ຫຼັບ ເຂົ້າກໍບໍ່ຢາກກິນ. ຄິດຫຼາຍສິ່ງຫຼາຍຢ່າງເນາະ. ໂດຍ. ເພາະວ່າຄິດນຳລູກນຳຫຼານ ຄິດນຳສຸຂະພາບເຈົ້າຂອງແດ່ວ່າຊັ້ນ. ໂດຍ. ຢ້ານສຸຂະພາບບໍ່ດີເນາະ. ໂດຍ. ກໍຄືວ່າຈັ່ງໃດພີ່ນ້ອງເອີຍເນາະ ຄິດຫ່ວງຫຼາຍສິ່ງຫຼາຍຢ່າງ ລູກນ້ອຍ. ໂດຍ. ກໍມີແຕ່ອົດເອົາກ່ອນເດີ. ໂດຍ. ສູ້ໆ ເພື່ອລູກເພື່ອຫຼານ. ໂດຍ. ບໍ່ຢາກໃຫ້ຄິດຫຼາຍແຫຼະ ໃນໃຈກໍໄດ້ ຄິດຫຼາຍນີ້ແຮງເຈົ້າແຮງຊິເພຍ ແຮງຊິເມື່ອຍກວ່າເກົ່າ. ໂດຍ. ເຂົາເຈົ້າມີແຕ່ວ່າເຂັ້ມແຂງຫັ້ນແຫຼະ ເຂັ້ມແຂງເພື່ອລູກເພື່ອຫຼານ ເພື່ອເຈົ້າຂອງພ້ອມ. ຢູ່ນີ້ແຫຼະ ຢູ່ໄປນີ້ແຫຼະ ເປັນກຳລັງໃຈໃຫ້. ລູກນ້ອຍຈັກປີ? ລູກນ້ອຍຄົນໃດສຸດນະ? ຄົນນີ້ບໍ່? ຄົນນີ້ບໍ່? ລູກຫຼ້າບໍ່ນີ້? ມື້ນີ້ກະທາງນ້ຳບາດານເພິ່ນເຂົ້າໄປເຮືອນນ້ອງແນນນາ ດຽວຂ້ອຍກໍຊິໄປເບິ່ງເພິ່ນເດີ. ຕອນທ່ຽງຂ້ອຍຊິເຂົ້າມາ ມີຫຍັງກະດຽວຊິມາຫາດອກເດີ. ໂດຍ. ຂ້ອຍນະຍັງບໍ່ທັນຢາກ ດຽວຂ້ອຍຊິໄປກິນຢູ່ທາງຂ້າງນອກພຸ້ນແຫຼະ. ເອົາ ຂອບໃຈ ຂອບໃຈ. ດຽວ ອັນນັ້ນປ້າແນ່ ອັນນັ້ນຢູ່ຄຸກ. ໂອ້ ປາໃນຄຸກບໍ່? ໂດຍ. ຕອນທ່ຽງເດີ ຂ້ອຍຊິເຂົ້າມາກິນ. ໂດຍ. ປາຄໍ່ພີ່ນ້ອງ ແກງຫຼືຕົ້ມ? ຍັງທັນໄດ້ເຮັດບໍ່? ປາດຸກ. ມີແຕ່ປາດຸກບໍ່? ປາຄໍ່ ແກງມື້ເຊົ້ານີ້ ແກງໃຫ້ຕຸ. ອໍ ປາດຸກ ນ້ຳບາດານນີ້. ປາດຸກ ປາດຸກ ປາດຸກ. ດຽວຊິປີ້ງເອົາກໍໄດ້ ປີ້ງກິນກັບຕຳບັກຫຸ່ງ. ດຽວຂ້ອຍຊິເອົາບັກຫຸ່ງເຮືອນໄອ້ດອນມາ. ກົບບໍ່? ປີ້ງກິນຕຳບັກຫຸ່ງກໍໄດ້. ໂດຍ. ຕອນທ່ຽງຂ້ອຍຊິເຂົ້າມາອັນຕຳ ຕອນທ່ຽງພຸ້ນລະຊິເຂົ້າມາຕຳສູ່ລູກສູ່ຫຼານກິນນີ້ແຫຼະ. ເຈົ້າຢາກຫຍັງ ເຈົ້າຢາກຫຍັງກໍຊິຊື້ເຂົ້າມາໃຫ້ກິນ. ຫຶ? ຢາກຕົວໃດກໍກິນ. ຕົວໃດກໍກິນບໍ່? ໂດຍ. ຢ່າວ່າອາຫານທີ່ເຈົ້າຢາກຫັ້ນແຫຼະ ທີ່ເຈົ້າມັກນະ. ໄກ່ບໍ່ຢາກກິນ. ກິນນົມບຳລຸງນຳເນາະ. ໂດຍ. ເອົານົມບຳລຸງນຳ. ໂອເຄ ໂອເຄ. ເອົາ ດຽວຂ້ອຍໄປເບິ່ງນ້ຳບາດານເພິ່ນ ເຮືອນແມ່ນ້ອງແນນນາກ່ອນເດີ. ໂດຍ. ຝາກເບິ່ງປ້າແດ່ເດີ. ໂດຍ. ຊິເຂົ້າມາຕອນທ່ຽງ. ໂອເຄ ເອົາ ສະບາຍດີ. ສະບາຍດີ. ໂດຍ ໂດຍ. ເອົາ ຢູ່ດີມີແຮງ ຫາຍໄວໆເດີ. ໂດຍ. ສະບາຍດີ. ໄປ ພີ່ນ້ອງເອີຍ ເຂົ້າໄປເບິ່ງນ້ຳບາດານ ໄປວຽກກ່ອນ. ຕອນທ່ຽງຊິເຂົ້າມາຫາທາງປ້ານ້ອງໆເພິ່ນນີ້ແຫຼະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ.